ພີ້ ຂ້າງພີ້ ມາຂ້າງພີ້. ໃຄທາງໜ້າເນາະ. ໂອເຄ. ໂອເຄ. ຂໍອະນຸຍາດຖ່າຍຮູບເດີ. ໂດຍ ໂດຍ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະນຳພາແມ່ໄປກວດຕາຄືນຢູ່ໂຮງໝໍທົ່ງປົ່ງ ເພາະວ່າໄດ້ປຶກສາທ່ານໝໍ ແລະ ເພິ່ນນັດເຂົ້າໄປກວດຕື່ມ ເພື່ອກວດກາອາການເຈັບຂອງເພິ່ນ. ສຳລັບມື້ນີ້ກະຮຽກແທັກຊີຂອງແຊງສັນຊາດຫວຽດນາມທີ່ໃຫ້ບໍລິການ. ກະການເດີນທາງກະອອກແຕ່ເຮືອນຂອງນ້ອງຊາຍກະແຕ່ເຊົ້າເຕີບ ເພາະວ່າຢາກໄປໃຫ້ມັນທັນ ເອົາ ຄືເອົາບັດຄິວລໍຖ້າ. ນັດກັບທ່ານໝໍກໍປະມານ 9 ໂມງເຊົ້າ ເພິ່ນຈະລົງມາກວດໃຫ້ຕື່ມ ທ່ານໝໍສຸທິດາ ຢູ່ໂຮງໝໍທົ່ງປົ່ງ. ສຳລັບການເດີນທາງກໍໃຊ້ເວລາປະມານຊົ່ວໂມງກວ່າໆ ເນື່ອງຈາກວ່າລົດກໍຕິດແດ່ ເສັ້ນທາງແຕ່ຈຸດນອກເຮືອນຂອງນ້ອງຊາຍໄປຫາໂຮງໝໍທົ່ງປົ່ງ ກໍປະມານຢູ່ 24 ຈຸດປາຍກິໂລນີ້ແຫຼະທ່ານຜູ້ຊົມ. ເຮົາກໍໄປເລືອກເສັ້ນທາງລຽບຄອງໄປທາງຂ້າງນີ້ ແລະ ສຳລັບຄ່າບໍລິການຄ່າລົດແທັກຊີຂອງເພິ່ນ ແຕ່ເຮືອນນ້ອງຊາຍ ຫຼືວ່າບ້ານດອນຜາຍ ຮ່ອມທີ 6 ໄປຫາໂຮງໝໍທົ່ງປົ່ງ ກໍປະມານ 280,000 ປາຍໆໜ້ອຍໜຶ່ງ. ຈະເປັນລັກສະນະເໝົາໄປໜຶ່ງ ຫຼື ສອງ ຫຼື ສາມ ກໍລາຄາ 280,000 ທ່ານຜູ້ຊົມ. ລະຫວ່າງທີ່ພວກເຮົາເດີນທາງໄປໂຮງໝໍທົ່ງປົ່ງ ກໍໄດ້ສົນທະນາກັບໂຊເຟີລົດແທັກຊີ ແລະ ຈຶ່ງໄດ້ຮູ້ວ່າເພິ່ນກໍຈົບຫຼາຍສະຖາບັນ ແລະ ກໍເຄີຍເຮັດວຽກໂຄງການຫຼາຍບ່ອນ ແລະ ໃນເຮືອນຂອງເພິ່ນກໍເຮັດທຸລະກິດ ບໍ່ວ່າຈະເປັນກ້ອງວົງຈອນປິດ ແລະ ກໍເປັນຊ່າງແອ ແລະ ກໍເປັນຊ່າງໄຟຟ້າ ທ່ານຜູ້ຊົມ. ພວກເຮົາອອກມາແຕ່ເຊົ້າເລີຍທ່ານຜູ້ຊົມ ແຕ່ກໍຍັງມີລົດຕິດສາຍຍາວຢຽດ ກໍເຮັດໃຫ້ການເດີນທາງຂອງພວກເຮົາກໍຊ້າລົງໄປອີກ. ຫຼັງຈາກຂີ່ລົດມາຮອດໄລຍະໜຶ່ງ ພວກເຮົາກໍມາຮອດໂຮງໝໍທົ່ງປົ່ງ. ເຢັນຕາຈົນແມ່ນບໍ່ຂຶ້ນນັ້ນລະເນາະ. ໄຄແນ່ລະເດ້ ຍິ້ມລະເດ້ບາດນີ້ ຍິ້ມຫວານລະເດ້. ເພິ່ນນັດມາກວດມື້ນີ້ບໍ່? ທີ່ທ່ານຜູ້ຊົມກຳລັງເຫັນຢູ່ຫັ້ນແມ່ນມື້ທຳອິດທີ່ຂ້າພະເຈົ້າພາແມ່ມາກວດຢູ່ທົ່ງປົ່ງ ກໍພົບກັບຫຼານນ້ອຍຄົນນີ້. ມາຊຸດນີ້ເຫັນວ່າອາການຕາຂອງລາວດີຂຶ້ນ ຫຼັງຈາກທີ່ລໍຖ້າທ່ານໝໍ ເພາະວ່າທ່ານໝໍເພິ່ນ 9 ໂມງ ແຕ່ວ່າເພິ່ນເລດເວລາ ມີຄວາມຈຳເປັນ ເພິ່ນຂໍວ່າ 10 ໂມງຈະເຂົ້າມາກວດນຳເພິ່ນ ເລີຍອອກມາຊື້ຂອງກິນຢູ່ໜ້າໂຮງໝໍທົ່ງປົ່ງ ເພື່ອກິນເຂົ້າເຊົ້າລໍຖ້າທ່ານໝໍ. ໄດ້ບໍ່? ນ້ຳໃໝ່ໆນະ ຊີ້ນນະ ສົດໆເດ້. ເອົາສອງຕອນ ແມ່ນຫຍັງເພິ່ນ? ອັນນັ້ນຊີ້ນມັນ ນົມມັນນະນະ ອັນນີ້ຊີ້ນມັນ ອັນນີ້ນົມມັນ. ແກ້ວນີ້ນະ. ທ່ານຜູ້ຊົມ ມາຮອດປັດຈຸບັນນີ້ກໍຄືຮູ້ນຳກັນ ລາຄາສິນຄ້າກໍແພງ ເງິນກໍເຟີ້ ອາຫານການກິນກໍບໍ່ຄືເກົ່າ ຖີບໂຕຂຶ້ນ ເຮັດໃຫ້ການດຳລົງຊີວິດຂອງພະນັກງານ ແລະ ພໍ່ແມ່ປະຊາຊົນກໍພົບຄວາມຫຍຸ້ງຍາກ ຝືດເຄືອງ ລາຄານ້ຳມັນກໍແພງ ແລະ ກໍຂາດແຄນອີກ ທ່ານຜູ້ຊົມ. ຫຼັງຈາກໄປຊື້ອາຫານຢູ່ໜ້າໂຮງໝໍທົ່ງປົ່ງແລ້ວ ກໍເຂົ້າມາກິນເພື່ອລໍຖ້າທ່ານໝໍແລ້ວວຽກ ແລະ ຈະລົງມາກວດຕາອີກເທື່ອໜຶ່ງ. ຂໍອະນຸຍາດທ່ານຜູ້ຊົມມາກິນເຂົ້າເຊົ້ານຳກັນ. ໃນລະຫວ່າງກິນກໍຈົ່ມເຈັບເລີຍຢູ່ທ່ານຜູ້ຊົມ ວ່າກິນແລ້ວແລ້ວເພິ່ນກໍເຈັບແຮງ ກໍໂມບລົງໃສ່ໂຕະ ແລ້ວກໍນອນ. ຂ້າພະເຈົ້າກໍພະຍາຍາມແຊັດຫາທ່ານໝໍວ່າສະດວກຢູ່ບໍ່ ເຂົ້າກວດ ເພາະວ່າອາການເຈັບກໍສືບເນື່ອງກໍຍັງເຈັບຢູ່. ຫຼັງຈາກນັ້ນທ່ານໝໍກໍຮຽກເຂົ້າໄປກວດຢູ່ຫ້ອງເບີ 4. ພາຍຫຼັງກວດແລ້ວ ທ່ານໝໍກໍແນະນຳໃຫ້ເດີນທາງກັບ ແຕ່ກ່ອນກັບຕ້ອງໄດ້ໄປຊື້ຢາຫ້າມຮາກໃຫ້ທ່າແມ່ກ່ອນ ເພາະວ່າເພິ່ນວິນຫົວຂຶ້ນລົດ ແລ້ວກໍຊິປວດຮາກ. ເຊັ່ນເດີມ ທ່ານຜູ້ຊົມ ກໍຮຽກເອົາແທັກຊີຂອງວິນຟາສມາໃຫ້ບໍລິການ ກໍສະດວກ ທ່ານຜູ້ຊົມ ວ່ອງໄວດີ. ຄ່າບໍລິການກໍເຊັ່ນເກົ່າ ແຕ່ວ່າຈະແປກໜ້ອຍໜຶ່ງ ເພາະວ່າແຕ່ຂີ່ມາກໍກຳລັງເຫັນແຕ່ດຽວນີ້ ໂຊເຟີໃຫ້ບໍລິການເປັນຜູ້ຍິງ. ລະຫວ່າງການເດີນທາງກໍໄດ້ສົນທະນາກັບໂຊເຟີລົດ ເພິ່ນກໍເລົ່າຄອບຄົວເພິ່ນກໍເປັນພະນັກງານ ແຕ່ວ່າເພິ່ນກໍຢາກຫາອາຊີບເສີມ ບໍ່ຢາກຢູ່ຊື່ໆ ເພິ່ນວ່າ. ໄກໜ້ອຍໜຶ່ງ. ຊ່ວງແລ້ວນີ້ ໂອ້ ຊ່ວງນັ້ນເຮົາໄປ ລູກຊາຍໄປຮຽນຢູ່ປາກເຊເດ້ ລາວໄປ. ອໍ ລາວໄປຮຽນຫຍັງຢູ່ພຸ້ນ? ເປັນທະຫານ. ໂອ້ຍ ຮຽນ ເປັນທະຫານຢູ່ພຸ້ນຫວາ? ແມ່ນ. ຢູ່ໂຮງຮຽນວຽງໄຊຫັ້ນຕິ? ແມ່ນ ຢູ່ໂຮງຮຽນວຽງໄຊ. ຈົບແລ້ວບໍ່? ຍັງ ເພິ່ນຮຽນ ມ.7 ປີນີ້ນະ. ໂອ້. ຮຽນ ມ.7 ປີນີ້ ລູກຊາຍ ຈັ່ງເອົາກັນ ແລ້ວກໍຈັ່ງໄດ້ລູກເດ້. ລູກຊາຍກົກຈັກປີ? ລູກຊາຍກົກໄດ້ 17 ປີ. ມີໝູ່ ມີລູກໝູ່ຜູ້ໜຶ່ງໄປຮຽນປີກາຍປີເຊີນນີ້. ກໍໄດ້ 8 ປີ. ໂອ້. ເຖົ້າແລ້ວຈຶ່ງມາມີລູກເດ້ ກໍເລີຍໄດ້ລ້ຽງລູກ. ໄປທີ່ນັ້ນເຂົາກໍຊິເວົ້າໃຫ້ຜົວໄດ້ວ່າຜົວລ້ຽງກຸ້ມບໍ່. ປັດໄຈເລື່ອງເງິນນີ້ກໍ ເພາະວ່າມີຄ່າໃຊ້ຈ່າຍ ບໍ່ມັກຢູ່ຊື່ໆ ທ່ານຜູ້ຊົມ ກໍເປັນອັນດີຫັ້ນແຫຼະ ຊອກຫາແນວເຮັດເພື່ອຫາລາຍໄດ້ ເຂົ້າຄອບຄົວ ເພື່ອໃຊ້ຈ່າຍການດຳລົງຊີວິດຂອງຄົນຢູ່ນະຄອນຫຼວງ ກະການໃຊ້ຈ່າຍກະແນ່ນອນ ໃນການດຳລົງຊີວິດໃນຍຸກປັດຈຸບັນ ໃນເສດຖະກິດເງິນເຟີ້ ຄ່າຄອງຊີບ ພວກເຮົາບໍ່ປະຕິເສດໄດ້ວ່າທຸກຢ່າງໃນປັດຈຸບັນກໍຕ້ອງໄດ້ຂັບເຄື່ອນດ້ວຍເງິນຫັ້ນແຫຼະ. ເງິນອາດຈະບໍ່ແມ່ນທຸກຢ່າງ ແຕ່ທຸກຢ່າງບາງຄັ້ງກໍຕ້ອງໄດ້ນຳໃຊ້ເງິນ. ລະຫວ່າງການເດີນທາງກັບ ກໍໄດ້ຖ່າຍເອົາຕຶກຕຶກໜຶ່ງ ອັນນີ້ຕຶກຮ້າງ ທ່ານຜູ້ຊົມ ກໍເລີຍຄິດວ່າຊີວິດຄົນກໍແນວນີ້ແຫຼະ ທ່ານຜູ້ຊົມ. ມື້ໜຶ່ງມັນກໍຊຸດໂຊມໄປ ຮ່າງກາຍເຮົາກໍແກ່ເຖົ້າຊະລາ ຫຼຸດຫຼົ່ນໄປຕາມການເວລາ ເໝືອນກັບໄມ້ໃກ້ພັງຫັ້ນແຫຼະ ທ່ານຜູ້ຊົມ. ຍາມເຮົາສ້າງໃໝ່ ອາຄານກໍຈະສວຍງາມໄປຕາມຍຸກສະໄໝ ແຕ່ເວລາເລື່ອນໄປ ມັນກໍຊຸດໂຊມໄປຕາມການເວລາ. ເຊິ່ງມັນບໍ່ມີຫຍັງຈະຄົງໂຕຢູ່ໄດ້ຕະຫຼອດໄປ ຮອດເວລາມັນກໍຕ້ອງໄປ ເຖິງວ່າເຮົາຈະຍອມຮັບຫຼືບໍ່ຍອມຮັບ ມື້ມັນກໍຕ້ອງໄປຢູ່ດີ ທ່ານຜູ້ຊົມ. ຕໍ່ໃຫ້ເຮົາຈະຮັກສຸດຊີວິດ ຫຼືເຮົາຈະຢື້ສຸດຊີວິດ ສະນັ້ນຂໍໃຫ້ທຸກທ່ານຈົ່ງໃຊ້ທຸກຊ່ວງເວລາໃຫ້ມີຄຸນຄ່າ ແລະ ມີຄວາມສຸກທີ່ສຸດ. ຢ່າລໍໃຫ້ວັນນັ້ນມາເຖິງ ວັນທີ່ສາຍເກີນໄປ. ເຈົ້າ ທ່ານຜູ້ຊົມ ມາຮອດນີ້ຂໍກ່າວຄຳວ່າສະບາຍດີ ສຸກໂຊກດີ ຈົ່ງເກີດມີແຕ່ທ່ານຜູ້ຊົມ. ບາຍບາຍ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.